ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າພາບຈັດກອງປະຊຸມລັດຖະມົນຕີຕ່າງປະເທດແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 5 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມລະຫວ່າງທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ແລະ ທ່ານ ປາງ ອີ້ ທີ່ປຶກສາແຫ່ງລັດ ລັດຖະມົນຕີກະຊວງການຕ່າງປະເທດປະເທດຈີນ ແລະ ບັນດາຄະນະຜູ້ແທນຈາກປະເທດສະມາຊິກເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ທົບທວນຄືນຜົນການຮ່ວມມືຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດຖະແຫຼງການຢານຊາ, ກອງປະຊຸມຜູ້ນຳແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 1, ຖະແຫຼງການພະນົມເປັນ ກອງປະຊຸມຜູ້ນຳແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 2 ແລະ ແຜນປະຕິບັດງານ 5 ປີ 2018 ຫາ 2022 ຂອງຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ. ເຊິ່ງກອງປະຊຸມຕີລາຄາວ່າ ຂອບການຮ່ວມມືດັ່ງກ່າວໄດ້ມີທ່າກ້າວຂະຫຍາຍຕົວຢ່າງໄວວາໄປສູ່ລວງກວ້າງ ແລະ ລວງເລິກ ພາຍໃຕ້ສາມເສົາຄ້ຳຂອງການຮ່ວມມື ກໍຄື ຫ້າຂົງເຂດບຸລິມະສິດ, ການເຊື່ອມຈອດຄວາມອາດສາມາດດ້ານການຜະລິດ, ການຮ່ວມມືດ້ານເສດຖະກິດຂ້າມຊາຍແດນ, ການຄຸ້ມຄອງຊັບພະຍາກອນນ້ຳ ແລະ ກະສິກຳ ແລະ ການຫຼຸດຜ່ອນຄວາມທຸກຍາກ. ເຊິ່ງມັນສະແດງອອກຢູ່ບ່ອນວ່າ ນັບແຕ່ມີການສ້າງຕັ້ງຂອບການຮ່ວມມືດັ່ງກ່າວໃນປີ 2016 ເປັນຕົ້ນມາ, ບັນດາປະເທດສະມາຊິກໄດ້ມີການສ້າງຕັ້ງກອງເລຂາປະສານງານ ແລະ ສູນຄົ້ນຄວ້າແມ່ນ້ຳຂອງສາກົນຂອງແຕ່ລະປະເທດຂຶ້ນ, ໄດ້ມີການຍົກລະດັບກົນໄກການຮ່ວມມືໃນຂົງເຂດການຄຸ້ມຄອງຊັບພະຍາກອນນ້ຳ ຈາກໜ່ວຍງານວິຊາການ ໄປສູ່ລະດັບກອງປະຊຸມລັດຖະມົນຕີດ້ານຊັບພະຍາກອນນ້ຳໃນເດືອນທັນວາ 2019. ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ໄດ້ສ້າງຕັ້ງກອງທຶນພິເສດແມ່ນ້ຳຂອງແມ່ນ້ຳລ້ານຊ້າງຂຶ້ນໃນປີ 2017 ເຊິ່ງສາທາລະນະລັດປະຊາຊົນຈີນ ໄດ້ປະກອບສ່ວນເຂົ້າໃນກອງທຶນດັ່ງກ່າວ 300 ລ້ານໂດລາສະຫະລັດ ເພື່ອຈັດຕັ້ງປະຕິບັດບັນດາໂຄງການຮ່ວມມືຕ່າງໆ ໃນປະເທດສະມາຊິກແມ່ນ້ຳຂອງແມ່ນ້ຳລ້ານຊ້າງ ໃນໄລຍະເວລາ 5 ປີ 2017 ຫາ 2022. ມາຮອດປັດຈຸບັນມີຫຼາຍກວ່າ 300 ກວ່າໂຄງການ ນັບແຕ່ປີ 2017-2019 ທີ່ໄດ້ຮັບການຈັດຕັ້ງປະຕິບັດຢູ່ໃນຫົກປະເທດສະມາຊິກ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມໃນພາກພື້ນແມ່ນ້ຳຂອງຢ່າງເປັນຮູບປະທຳ ແລະ ມີໝາກຜົນ. ໃນນັ້ນມີ 36 ໂຄງການທີ່ກຳລັງຖືກຈັດຕັ້ງປະຕິບັດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອັນພົ້ນເດັ່ນແມ່ນໂຄງການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ລວມມູນຄ່າ 33 ລ້ານຢວນ ຫຼື ປະມານ 42 ຕື້ກີບ. ໂຄງການປິ່ນປົວແກ່ນຕາຂຸ້ນບໍ່ເສຍຄ່າ ໂດຍແພດຊ່ຽວຊານຈາກສາທາລະນະລັດປະຊາຊົນຈີນ ທີ່ເດີນທາງມາໃຫ້ການກວດຮັກສາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໂຄງການສ້າງຄວາມອາດສາມາດໃຫ້ແກ່ພະນັກງານທີ່ຕິດພັນກັບຫ້າຂົງເຂດບຸລິມະສິດຂອງການຮ່ວມມື. ນອກຈາກນັ້ນ, ກອງປະຊຸມຍັງໄດ້ປຶກສາຫາລືທິດທາງຮ່ວມມືໃນຕໍ່ໜ້າ ເພື່ອເພີ່ມທະວີຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ກ້າວໄປສູ່ລວງເລິກ ແລະ ລວງກວ້າງ, ກໍຄືການຂະຫຍາຍການຮ່ວມມືໄປສູ່ຂົງເຂດອື່ນໆ ທີ່ເຫັນວ່າມີຄວາມຈຳເປັນ ແລະ ເໝາະສົມ ເຊັ່ນ ຂົງເຂດສາທາລະນະສຸກ ແລະ ສຶກສາ ເປັນຕົ້ນ. ພ້ອມດຽວກັນນີ້, ສາທາລະນະລັດປະຊາຊົນຈີນກໍໄດ້ປະກາດອະນຸມັດໂຄງການງວດໃໝ່ປະຈຳປີ 2020 ພາຍໃຕ້ກອງທຶນພິເສດແມ່ນ້ຳຂອງແມ່ນ້ຳລ້ານຊ້າງ ອີກຈຳນວນ 152 ໂຄງການ ເພື່ອສືບຕໍ່ຈັດຕັ້ງປະຕິບັດຢູ່ບັນດາປະເທດສະມາຊິກ. ໃນຕອນທ້າຍ, ກອງປະຊຸມໄດ້ຮັບຮອງເອົາຖະແຫຼງຂ່າວຮ່ວມກອງປະຊຸມລັດຖະມົນຕີຕ່າງປະເທດແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 5 ແລະ ຮັບຊາບເອກະສານແນບທ້າຍສາມສະບັບ ເພື່ອເປັນບ່ອນອີງໃຫ້ແກ່ການຮ່ວມມືໃນຕໍ່ໜ້າ. ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ໄດ້ຖືກສ້າງຕັ້ງຂຶ້ນໃນປີ 2016 ຜ່ານມາ, ໂດຍມີຫົກປະເທດສະມາຊິກຄື ກຳປູເຈຍ, ລາວ, ມຽນມາ, ໄທ, ຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ເຊິ່ງກອງປະຊຸມລະດັບລັດຖະມົນຕີຕ່າງປະເທດແມ່ນຖືກຈັດຂຶ້ນທຸກໆປີ ແລະ ກອງປະຊຸມຜູ້ນຳແມ່ນ້ຳຂອງແມ່ນ້ຳລ້ານຊ້າງແມ່ນຈັດຂຶ້ນທຸກໆ 2 ປີ. ໃນຕົ້ນປີ 2018 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບໜ້າທີ່ຕໍ່ຈາກກຳປູເຈຍ ໃນການເປັນປະທານຮ່ວມກັບສາທາລະນະລັດປະຊາຊົນຈີນ ໄລຍະປີ 2018-2020 ແລະ ໃນລະຫວ່າງການເປັນປະທານຮ່ວມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປັນເຈົ້າພາບກອງປະຊຸມລັດຖະມົນຕີຕ່າງປະເທດແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 4 ໃນທ້າຍປີ 2018 ທີ່ນະຄອນຫຼວງພະບາງ ແລະ ຄັ້ງທີ 5 ໃນປີ 2020 ທີ່ນະຄອນຫຼວງວຽງຈັນ ເພື່ອກະກຽມໃຫ້ແກ່ການເປັນເຈົ້າພາບຈັດກອງປະຊຸມຜູ້ນຳແມ່ນ້ຳຂອງແມ່ນ້ຳລ້ານຊ້າງຄັ້ງທີ 3 ໃນທ້າຍເດືອນມີນາ 2020 ແລະ ຈະໄດ້ສົ່ງມອບໜ້າທີ່ໃຫ້ມຽນມາເປັນປະທານຮ່ວມກັບສາທາລະນະລັດປະຊາຊົນຈີນຕໍ່ໄປ.